ເອົາໄວ້ເຮັດດອງລູກສາວແຕ່ງລູກເຂີຍ ພໍ່ວ່ານະ ພຸ້ນນະ ເພິ່ນລ້ຽງໄວ້ອັນແຕ່ງລູກເຂີຍໄດ໋ ຜູ້ໃດຊິມາເປັນເຂີຍອັນເຮືອນຫຼັງນີ້ນະ ໂຊກດີສຸດ ພໍ່ເຖົ້າລ້ຽງໂຕງົວໄວ້ສອງໂຕພຸ້ນນະ ໄວ້ແຕ່ງ. ງົວນີ້ລາຄາ 3 ລ້ານ 5 ເນາະພີ່ນ້ອງເນາະ. ຕອນນີ້ກໍຄືພາກັນແບ່ງພູດໄດ໋ ຜູ້ໃດຊິເອົາຂາໜ້າ ຜູ້ໃດຊິເອົາຂາຫຼັງ. ຊ່າງເອົາກໍຢ້ານອັນຫຼຸດລື່ນເດ້. ປານກະສືລາກໄສ້ ກະສືລາກຕັບເດ້ອັນນີ້ນະ. ປີ້ງໄສ້ອ່ອນພີ່ນ້ອງ ໄສ້ອ່ອນ ຊອຍຈຸ ຊອຍຈຸພີ່ນ້ອງ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ສະບາຍດີ FC ໝົດທຸກຄົນເດີ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງນ້ອງແຝດບອມຢູເດີ. ຕອນນີ້ເນາະທຸກຄົນ ເຮົາກໍພາກັນມາຢູ່ເຮືອນຫຼັງເກົ່ານັ້ນເອງເນາະ ເນື່ອງຈາກວ່າເຮົາມີພາລະກິດ ກໍຄືພາກັນມາລົມງົວແບ່ງພູດນັ້ນເອງເນາະ. ມື້ອື່ນເນາະທຸກຄົນ ໝູ່ບ້ານນ້ອງແຝດຈະມີງານ ນັ້ນກໍຄືງານບຸນບ້ານນັ້ນເອງເນາະ. ແລ້ວບັດນີ້ທີນີ້ນະທຸກຄົນ ເນື້ອງົວຢູ່ລ່ອງຊານຕອນນີ້ກໍຄືແພງ ແພງແຮງພີ່ນ້ອງ ແພງແທ້ແພງວ່າ ໂລໜຶ່ງ 140,000 ເນາະພີ່ນ້ອງເນາະ ໂລ 140,000 ໂລ 140,000 ຖ້າເປັນເງິນບາດກໍປະມານ 200 ນິດໆ ຫຼື 200 ກວ່າແຫຼະເນາະທຸກຄົນເນາະ. ຖ້າທຽບກັບສະໄໝກ່ອນກໍຄືຍັງມີແຕ່ 50 ພັນຍັງພໍໄຄເນາະທຸກຄົນ ຕອນນັ້ນເນາະ ຍັງໂລ 50 60 ຍັງພໍໄຄ. ມາສະໄໝນີ້ກໍຄືແບບ ໂອ້ໂຫ ຊິຊື້ເນື້ອງົວທີ່ໃດກໍຄືແບບຄິດແລ້ວຄິດອີກພີ່ນ້ອງ ເນື່ອງຈາກວ່າມັນແພງແຮງຫັ້ນນະ. ແລ້ວມື້ອື່ນແບບ ມື້ອື່ນຖ້າມີງານອີກຈັ່ງຊີ້ນະທຸກຄົນ ເພາະວ່າໝູ່ບ້ານນ້ອງແຝດເປັນເຈົ້າພາບເດ້ມື້ອື່ນນີ້ທຸກຄົນ ເພາະວ່າເປັນມື້ບຸນບ້ານເນາະ ກໍຄືຊິມີແຂກໝູ່ບ້ານອື່ນຫັ້ນແຫຼະ ຊິມາທ່ຽວຢູ່ໝູ່ບ້ານເຮົາ. ຖ້າບາງຄົນເຮົາກໍຮູ້ຈັກ ບາງຄົນເຮົາກໍບໍ່ຮູ້ຈັກຈັ່ງຊີ້ນະ. ຖ້າເພິ່ນໄດ້ເຂົ້າມາເຮືອນຜູ້ໃດ ແລ້ວຜູ້ນັ້ນກໍຕ້ອງໄດ້ຮັບຕ້ອນເພິ່ນຈັ່ງຊີ້ນະທຸກຄົນ. ແລ້ວບັດນີ້ເຮົາບໍ່ມີເນື້ອ ເຮົາບໍ່ມີອີ່ຫຍັງແບບຊິຕ້ອນຮັບເພິ່ນຈັ່ງຊີ້ນະ ເພິ່ນກໍຊິເວົ້າຂວັນເອົາ. ແລ້ວເຮົາກໍຄືໄດ້ມາລົມກັນເນາະທຸກຄົນເນາະ ກໍຄືຊິມາລົມງົວ ແລ້ວກໍແບ່ງພູດກັນເອົາ. ຖ້າຊິໄປຊື້ຢູ່ຕະຫຼາດກໍຄືບໍ່ໄຫວ ແລ້ວກໍມາລົມງົວແບ່ງພູດກັນກັບອາເນາະທຸກຄົນເນາະ ອາກັບອາວຊິມາແບ່ງພູດກັນ ເພາະວ່າອັນງົວຫັ້ນນະເປັນງົວຂອງອາເນາະທຸກຄົນ ງົວຂອງອາ ແລ້ວກໍຄືອາຕີລາຄາມູນຄ່າວ່າງົວໂຕນີ້ມີມູນຄ່າເທົ່ານີ້ ແລ້ວເຮົາກໍເອົາມາລົມ ແລ້ວກໍແບ່ງພູດກັນ ແລ້ວກໍພູດນີ້ ພູດນີ້ ເທົ່ານີ້ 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 ປະມານນີ້ຫັ້ນນະທຸກຄົນ. ໂອເຄເນາະທຸກຄົນເນາະ ດຽວນ້ອງຈູຊິພາທຸກຄົນໄປເບິ່ງນຳກັນເນາະ. ຕອນນີ້ກໍຄືບັນຍາກາດກໍຄືເພິ່ນກຳລັງຊິຄົວຢູ່ທາງຫຼັງເນາະທຸກຄົນ ຢູ່ທາງຫຼັງເຮືອນນ້ອງແຝດນີ້ແຫຼະເນາະ ເພາະວ່າອັນເຮືອນອາຢູ່ທາງຫຼັງນີ້. ແລ້ວຕອນນີ້ນ້ອງຢູກໍຊິພາທຸກຄົນໄປເບິ່ງ ກໍຄືຕອນນີ້ນະພີ່ນ້ອງ ຝົນຕົກພີ່ນ້ອງ ຟ້າກະຮ້ອງ ຝົນກະຕົກ ໂອ້ໂຫ ຝົນຕົກຖືກມື້ຂະໜາດ ຖືກມື້ທີ່ແບບໝູ່ບ້ານເຮົາຊິມີງານມື້ອື່ນຈັ່ງຊີ້ນະ. ຄັນວ່າລົມງົວໄປແລ້ວ ຝົນຕົກບໍ່ເຊົາຈັ່ງຊີ້ເນາະ ແລ້ວແຂກບໍ່ມາມື້ອື່ນກໍຄື ເຮ ດີໃຈເລີຍທຸກຄົນ ບໍ່ເປັນຫຍັງ ໄດ້ເຮັດຍ່າງຊີ້ນນະ ບໍ່ໄດ້ໃຫ້ແຂກກິນຊ້ຳ ດີໃຈໄດ້ເຮັດຊີ້ນຍ່າງແທນໃຫ້ແຂກກິນມື້ນີ້ນະ. ກໍເວົ້າຫຍອກນະທຸກຄົນເນາະ ກໍພາວະນາວ່າມື້ອື່ນຂໍໃຫ້ ອູ້ ຟ້າເຫຼື້ອມແຮງແທ້ ມື້ອື່ນກໍຂໍໃຫ້ພາວະນາວ່າບໍ່ໃຫ້ຝົນຕົກເນາະທຸກຄົນເນາະ ເພາະວ່າມື້ ກໍຄືປີໜຶ່ງຊິມີເທື່ອໜຶ່ງວ່າຊິສະເໜາະບຸນບ້ານ ກໍຄືບຸນປະເພນີ ບຸນພະເວດຈັ່ງຊີ້ນະ. ໂອ້ ສຽງຟ້າຮ້ອງພີ່ນ້ອງ. ໄປທຸກຄົນ ດຽວເຮົາຊິບໍ່ລໍຊ້າເນາະ ພາທຸກຄົນໄປເບິ່ງບັນຍາກາດນຳກັນເນາະ. ນີ້ກໍຄືງົວຂອງນ້ອງແຝດ ກໍຊິເຫຼືອແຕ່ສອງໂຕນີ້ແຫຼະພີ່ນ້ອງ ເພາະວ່ານະ ລ້ຽງເອົາໄວ້ໂຊ ເພິ່ນວ່າ ຊິຂາຍກໍບໍ່ຍອມຂາຍໄດ໋ ຂາຍອອກຝູງໜຶ່ງແລ້ວກໍຄືເຈັດໂຕຊ່ວງນັ້ນຫັ້ນເນາະທຸກຄົນເນາະ. ລະເຫຼືອສອງໂຕນີ້ໄວ້ ເພາະຫັ້ນນະ ລ້ຽງເອົາໄວ້ຊົມ ເອົາໄວ້ດອງລູກສາວ ເອົາໄວ້ເຮັດດອງລູກສາວແຕ່ງລູກເຂີຍ ພໍ່ວ່ານະ ພຸ້ນນະ ເພິ່ນລ້ຽງໄວ້ອັນແຕ່ງລູກເຂີຍໄດ໋ ຜູ້ໃດຊິມາເປັນເຂີຍອັນເຮືອນຫຼັງນີ້ນະ ໂຊກດີສຸດ ພໍ່ເຖົ້າລ້ຽງໂຕງົວໄວ້ສອງໂຕພຸ້ນນະ ໄວ້ແຕ່ງ ແຕ່ບໍ່ຮູ້ວ່າຕອນນີ້ແມ່ນຜູ້ໃດ ເພາະຍັງບໍ່ມີຜູ້ໃດຢູ່ໃນໃຈ ແລ້ວກໍຍັງບໍ່ມີຜູ້ໃດມາຄອບຄອງປານນີ້ເນາະພີ່ນ້ອງເນາະ. ເວົ້າມາແລ້ວກໍເສົ້າ ບໍ່ມີຄົນມາຈີບລູກສາວບ້ານນີ້ເດບໍ ຊິຂຶ້ນຄານແລ້ວຕອນນີ້ນະ. ໂອເຄທຸກຄົນ ດຽວເຮົາຊິພາທຸກຄົນໄປເບິ່ງອັນເພິ່ນລົມງົວຢ່າງຟາກພຸ້ນເນາະ. ຝົນກະຕົກແຮງແທ້ແຮງວ່າ ເພິ່ນກຳລັງລົມ. ຕອນນີ້ອາວເພິ່ນກຳລັງເຜົາເນາະພີ່ນ້ອງເນາະ. ກຳລັງຊ່ວຍກັນ ຄົນລະໄມ້ຄົນລະມື. ອັນນີ້ກໍຄືງົວນີ້ລາຄາ 3 ລ້ານ 5 ເນາະພີ່ນ້ອງເນາະ ງົວນີ້ເນາະ 3 ລ້ານ 5 ແລ້ວກໍຊິມາແບ່ງພູດກັນເອົາ. ຕອນແລກກະຊິຕົ້ມນ້ຳກະບຶງ ແຕ່ຝົນຟ້າອາກາດພີ່ນ້ອງບໍ່ເຕັມໃຈ ຝົນຕົກ ຕົ້ມນ້ຳບໍ່ໄດ້ ເຜົາເອົາເລີຍ. ຈັກໂລນີ້ນະ ເອົາຕິ່ງ ຄັນກະເບິ່ງດູ ໂຕນີ້ຈັກໂລນີ້? ປະມານ 90 ກວ່າ 90 ໂລ. ໂຕງົວນີ້ນະ ໂຕງົວຫຼືບຸກຄົນ? ເອົາຄົນຂຶ້ນນຳ. ແມ່ນຜູ້ໃຫຍ່ກ່ອນ ງົວໂຕນີ້ ບັກແມນ ນ້ຳໜັກບັກແມນຕຸ້ຍກ່ອນຕິ. ແມນຈັກໂລແມນຕອນນີ້? 80 ປາຍ. 100 ກິໂລ. ເພິ່ນຍັງວ່າເດ້ ລ້ຽງງົວສອງໂຕຫັ້ນໄວ້ແຕ່ງລູກເຂີຍກ່ອນນະ. ຍັງເຊາະຢູ່ຕອນນີ້ນະ ລູກເຂີຍຍັງບໍ່ພໍ້. ຍັງວ່າຜູ້ໃດຊິໄປດີທໍ່ນີ້ ລ້ຽງງົວ ພໍ່ເຖົ້າລ້ຽງງົວໄວ້ຖ້າແຕ່ງລູກເຂີຍພຸ້ນນະ. ຕອນນີ້ກໍຄືງົວຫັ້ນນະ ພາກັນມາ ໂຊກດີແມ່ນບໍ່ ຢ່າເອົາໄປລົງ ແມ່ນເດີຍານ ໂຊກດີ ໂອ້ ຊິມາເປັນບາບ ຊິໄດ້ອັນນ່າ ມີບາບກຳ. ເອົ້າ ບໍ່ແມ່ນລະ ໂຊກດີ ບໍ່ແມ່ນບາບກຳເດ້. ຈື່ໄດ້ກິນເບຍເມົາ. ຢອກເນາະທຸກຄົນ ເອົາຢອກ. ແມ່ນຜູ້ໃດເນາະຊິມາເປັນອັນເຂີຍບ້ານນີ້ ຈັ່ງແມ່ນໂຊກຮ້າຍ ບໍ່ແມ່ນໂຊກດີເດ້ ໂຊກຮ້າຍ. ສາມເທື່ອສີ່ເທື່ອກໍຍັງກະ 13 ໂຕຕະຫຼອດ. ເຈ້ໃຫຍ່ມາແລ້ວໄດ໋ ເຈ້ໃຫຍ່ ໄປຊິເດີມາ ປ້າ ຈັ່ງແມ່ນວ່າອັນນັ້ນເນາະ ຜູ້ງາມເອົາແທ້ວ່າ ຢ່າມາໃກ້ເດ້ ຜູ້ງາມຫຼາຍ ໃນຟ້າຊິຜ່າ ຈົນວ່າຟ້າຮ້ອງ. ຢ່າໃກ້ຄົນຈັບໂທລະສັບເບິດ. ບໍ່ແມ່ນວ່າໃກ້ຄົນງາມເດ້ ໃກ້ຄົນຈັບໂທລະສັບອີກ. ຕາດຳໄຂ່ແລ້ວ ຕາດຳ ມາເຜົາງົວ ໄປເອົາມາຄົນນີ້ຊິດຳກວ່າງົວແລ້ວ ໂອ້ ບໍ່ໄດ້ເດີ. ຕອນນີ້ອັນຟ້າຮ້ອງຍັງບໍ່ພໍ ຝົນຕົກຍັງບໍ່ພໍເດີພີ່ນ້ອງ ຟ້າຮ້ອງອີກ. ເອົາເຮັດອ້ອມຂີ້ເຫຼັກ ໄປອ້ອມຂີ້ເຫຼັກເຊີໄປວັດ. ມອດແກັດມາຈົນວ່າງຽບຫູຂະໜາດເລີຍ ຜູ້ໃດກໍຈົນຫູອຶ້ງ. ອັນງົວນີ້ລາຄາເທົ່າໃດກໍ ຖາມເວລາກ່ອນ ງົວນີ້ລາຄາເທົ່າໃດນີ້? 3 ລ້ານປາຍ ແບ່ງສອງພູດເນາະແມ່ລາເນາະ ກະຊິໄດ້ຢູ່ປະມານນີ້ເລີຍທຸກຄົນນີ້. ຕຸກຫົວເສື້ອຫັ້ນ ອັນເຖົ້າປະຈູຫັ້ນຍັງລຽນຄິວກັນຢູ່ຫັ້ນ ອັນເຖົ້າປະຈູ ເອື້ອຍເຕົ້າກໍໄດ້ຕຸກໜຶ່ງອີກ. ເວົ້າເລື່ອງນ້ຳມັນພີ່ນ້ອງ ນ້ຳມັນນີ້ຈັ່ງແມ່ນຫາຍາກເອົາແທ້ເອົາວ່າເນາະ. ຄັນວ່າ ຄັນເພິ່ນບໍ່ເປີດນີ້ ບໍ່ມີຄົນມາຫຼິ້ນບຸນແທ້ໃດ໋ ບ້ານເຮົານີ້ນະ ງົວນີ້ກໍຊິໄດ້ເສີຕູ້ເຢັນແລ້ວ ໄດ້ຍ່າງງົວໄວ້ແລ້ວ. ເອົາ ນ້ຳມັນບໍ່ມີເດ້ ເຂົາເຈົ້າກໍບໍ່ມາເລາະໄດ້ເດ້. ງົວນີ້ກໍໄດ້ລົມລະລາ ຟືນແຮງຝົນຕົກຫາບ ແລ້ວເປັນແນວນີ້ນະ ໃຫ້ ເພິ່ນວ່າໃຫ້ແຕ່ຕຸກດຽວ ເລາະໄປເລາະແຕ່ມານີ້ ບໍ່ຄ່ອຍເຮືອນຜູ້ອື່ນຊ້ຳວ່າຊັ້ນ ກິນແຕ່ເຮືອນເວລາເຂົາຊິ ຄັນລົງມາເຂົາຊິແຫຼະ ຄັນອັນໄດ້ນ້ຳມັນປຶບ ຊີ້ນແດກເອົາ ໄດ້ນ້ຳມັນປຶບມາແຕ່ຮອດໂພນມ່ວງເດ້ ລົງເຮືອນແລກ ແຕ່ແມ່ນເຮືອນເວລາໂລດ ເຂົາວ່າເຮືອນອື່ນບໍ່ໄປລະ ເຂົາວ່າຊີ້ແຫຼະ ຢ້ານງົວເວລາເນົ່າ ຄັນໄປເລາະເຮືອນຜູ້ອື່ນກໍນ້ຳມັນຊິໝົດເດ້ ຊື້ເກືອກັບຫຳໄປເຮັດຊີ້ນແດກ. ເວົ້າເລື່ອງນ້ຳມັນບໍ່ມີພີ່ນ້ອງ ລະວ່າລົມງົວນີ້ຖ້າໄວ້ມື້ອື່ນ ຢ້ານມື້ອື່ນມີແຂກມາ ບໍ່ໄດ້ແລ້ວ ມັນດຳຈຶ່ງໆ ຊິເອົາຄືນກໍເອົາບໍ່ທັນລະ ແຂກມື້ອື່ນນີ້ຢ້ານແຂກມາບໍ່ໄດ້ ເນື່ອງຈາກວ່ານ້ຳມັນບໍ່ພໍ ນ້ຳມັນປ້ຳມັນ ບາງຄົນກໍວ່າເປີດລະ ບາງຄົນກໍວ່າບໍ່ເປີດ ເພິ່ນວ່າ ບາງຄົນກໍເປີດ ໄດ້ລະຄຽບໄປເອົາ ເຮົາ ເຈົ້າຮູ້ບໍ່ ເຮົາອີເດີ ເຮົາສັ່ງມາແຕ່ວຽງຈັນພຸ້ນ ຍຸກ 5G ເດ້ເຮົານະ. ກູບໍ່ສັ່ງ ກູມີລະ ລະແທ້ເວົ້ານຳຄົນມີນ້ຳມັນເນາະເອີຍ ບໍ່ສັ່ງ ມື້ເຊົ້າອີຕາເຊີ 80 ພັນເຕັມຖັງລະ 80 ພັນຈຶ່ງເຕັມຖັງ ປາໂທ້ 60 ຕະກີ້ນະ 60 ຊື້ແສນໜຶ່ງອັນໃດລິດປາຍ ເອົາບໍ່ ກາຍຊິວ່າ ຊື້ 50 ພັນ ຢູ່ ຊື້ 50 ພັນເຕັມຕຸກ ກໍຍັງວ່າ ນ້ຳດື່ມຫົວເສືອ ເອື້ອຍເຕົ້າຊື້ມື້ກີ້ ໂພດໂພນະ ສະໄໝນີ້ເນາະ ຊື້ 50 ພັນ ລົດເຮົາຊິບໍ່ແມ່ນແສນອັບ ເພາະວ່າເຕັມຖັງ ປິດແລ້ວ ຄືວ່າເປີດໆປິດໆເນາະ ລຽນຄິວກັນຢູ່ຫັ້ນ ເຂົາຍັງບໍ່ໄດ້ເບິດ ເອົາກົງເພິ່ນໄປຊື້ນ້ຳມັນມື້ກີ້ ບາງຄົນໄດ້ ບາງຄົນບໍ່ໄດ້ ລຽນຄິວກັບຄັນແຖວປານນັ້ນ ລຽນກົງ ຄັນນັ້ນ 4 ໂມງຍາມ ຖ້າມັນໝົດ ຖືວ່າໝົດແທ້ເດ້ ບັດນີ້ເຂົາ ນ້ຳມັນມັນລົງແລ້ວ ເຂົາຍັງບໍ່ມີ. ນ້ຳມັນມີໄດ໋ ເຂົາກັກມ້ຽນ. ເຂົາເອົາອັນລັດອັນໜ້າປ້ຳເຂົາຫັ້ນກໍດີ ເຮັດມາ ເຮັດເປັນຄອກ ເຮັດອັນນີ້ເຮີກໍດີ ເຮັດປານວ່າຊິເຂົ້າຄຸກ. ເຂົາເຈົ້າວ່າອັນນ້ຳມັນຫັ້ນນະບໍ່ໄດ້ໝົດໃດ໋ ເຂົາເຈົ້າກັກໄວ້ ເຮົາເບິ່ງຫັ້ນນະ. ມື້ນັ້ນເດ້ ມື້ນັ້ນເອື້ອຍຈາໄປຊື້ຫັ້ນນະ ເຮັດປິດໄວ້ ແຕ່ວ່າລະບັງເອີນເຮົາໄປເຫັນຊອບເຕີມປ້ຳໃສ່ລົດ ປ້ຳເຊົາຫັ້ນນະ ລະເຕີມໃສ່ລົດເຊົາຫັ້ນ ແລ້ວເອື້ອຍຈາລະໄປຈວດເອົາ ລະຈຶ່ງຂາຍໃຫ້ ວ່ານ້ຳມັນບໍ່ມີ. ໂອ້ ມອດກ່ອນເດີ ໄປເພີໄປມັນ. ຕອນນີ້ກໍຄືຟ້າຮ້ອງເນາະທຸກຄົນເນາະ. ໂອ້ ຟ້າຮ້ອງແຮງຂະໜາດ. ວ້າວ ທາງນັ້ນຫັ້ນນະ ລະແມ່ນຫາກັນຫາມເຕົາມາແລ້ວພີ່ນ້ອງ. ເລີ່ມກໍ່ໄຟແລ້ວເດ້ບັດນີ້ນະ. ທາງນີ້ກໍເລີ່ມຂົ້ວແລ້ວພີ່ນ້ອງ ທາງນີ້ກໍໄດ້ນະ. ແບ່ງໜ້າທີ່ກັນຈົບເຈືອ ຜູ້ຈັບ ຜູ້ອັນກໍ່ເຕົາ ຜູ້ຂົ້ວ ປ້າ ໜ້າທີ່ນີ້ແບ່ງກັນລຽບຮ້ອຍໝົດລະ ຜູ້ປີ້ງ ຜູ້ອັນເດີໄດ໋ພີ່ນ້ອງເອີຍ. ກໍຄືງົວໂຕນີ້ຫັ້ນນະ ເຮົາຊິແບ່ງກັນຢູ່ປະມານສອງພູດເນາະທຸກຄົນເນາະ. ບໍ່ໄດ້ເລີຍວ່າບໍ່ມີຜູ້ໃດມາຄົວຫຼາຍຫັ້ນນະ ເພາະວ່າມີແຕ່ແບ່ງນຳກັນ ກໍຄືມີແຕ່ອາກັບອາແບ່ງກັນ. ມາຄົວຊ່ວຍແລ້ວກໍພໍດີແລ້ວ ບຸນບ້ານແລ້ວກໍບໍ່ໄດ້ກິນແລ້ວ ໝົດກ່ອນ. ເຮົາກໍບໍ່ພ້ອມປານໃດເດ້ພີ່ນ້ອງ ເກືອ ແປ້ງນົວ ເຫຼັກຂີບ ໄມ້ແຕະ ຄົບຊຸດ ບໍ່ພ້ອມເລີຍ. ທາງນີ້ນະກຽມພ້ອມທຸກຢ່າງແລ້ວ ປານກະຊື້ລາກໄຊ ແລະຊື້ລາກຕັບແດ່ອັນນີ້ນະ. ຕອນນີ້ກໍຄືອາຕິ່ງຫັ້ນນະປີ້ງລະ ອັນນີ້ແມ່ນເດີກໍອາຕິ່ງ ອັນນີ້ ອັນ ປີ້ງນົມ ປີ້ງນົມ ເສືອຮ້ອງໄຫ້ ເສືອຮ້ອງໄຫ້ ປ້າ ສຸດຍອດເລີຍເດ້ເນາະ ປີ້ງນົມກັບເສືອຮ້ອງໄຫ້. ປ້າ ແຕ່ລະຄົນນີ້ກຽມພ້ອມໝົດແລ້ວເດ້ນີ້ນະ ສີສົມພອກຊົມພູ ເຂົາຊິພາກັນໄປອິນ ຊິພາກັນໄປຫຼິ້ນບຸນເດ້ນີ້ນະ. ຕອນນີ້ກໍຄືຍັງເລີ່ມຂົ້ວທາງພຸ້ນຢູ່ທຸກຄົນ ກໍຄືໄດ້ຂົ້ວແລ້ວລະ ທັງຊີ້ນ ທັງຫົວ ທັງຕອນ ອະເດີ ໄດ້ຊາມໜຶ່ງ ແລ້ວກໍພົກຫັ້ນຍັງພັນໄດ້ຂົ້ວ. ອັນນີ້ແມ່ນເພຍ ອັນນີ້ນະທຸກຄົນ ຈັກໜ້ອຍຊິຊ້ອມເພຍ. ບໍ່ຢາກຖ່າຍຫຼາຍນະທຸກຄົນ ຢ້ານຕິດເຫຼືອງນະ. ສະບາຍດີ. ໝວຍໄປໂຮງຮຽນມາລະ ມື້ອື່ນພັກຕິ ມື້ອື່ນນະ ພັກຕິ ນຶກວ່າຊິໄປໂຮງຮຽນອີກ. ບໍ່ໄປແລ້ວ. ເດັກດີຂະໜາດເນາະ ຂາດຮຽນເລີຍວ່າຊັ້ນ. ໄປເຕະເອົາອັນນັ້ນເດີ ເສືອໃຫ້ເດີ. ທຸກຄົນ ຕອນນີ້ເຮົາກໍຄືພາກັນຊິມາເຮັດລາບ ປີ້ງກະເຮັດ ລາບກະເຮັດ. ເຮັດຂີ້ດິນ ເອົາເດີ ໂຕຈະໂຕເຮັດໂຕຂີ້ດິນຈະເອົາເດີ. ຈະເຮັດໂຕຂີ້ດິນແລ້ວຈະເອົາໂຕເດີ ຈະເຮັດໂຕ ຫຼາຍອີກໄດ໋ ແນວວ່າຈະເຮັດໂຕຂີ້ດິນຈະເອົາ ຂ້ອຍບໍ່ໄດ້ບອກເຮັດໂຕ. ຜູ້ເລືອກມີສິດເດ້. ຜູ້ງົວ ຜູ້ປັ່ນກໍໄດ້ ຄືປີນັ້ນຄ້ານເອີຫຼັນນະ ກິນກໍບໍ່ກິນ ເດີກໍບໍ່ນັ້ນ ບັດເລືອກເພິ່ນເລືອກກ່ອນໝູ່. ອັນນັ້ນຕັດເຄິ່ງ ອັນນັ້ນນະ ອັນນີ້ເອົາອີກໜ້ອຍໜຶ່ງ ຊອຍເສັ້ນ ມີແລ້ວ ຊ້ຳຊິກິນ ອັນນັ້ນຕັດເຄິ່ງກັນ ເພື່ອເຂົາເດີ ເພື່ອກະຄະແນນ ລາບນະບໍ່ໝົດດອກ ລາບນະ ລາບບໍ່ໝົດ ບໍ່ແກງນະ ປີ້ງແຈ່ວ ແລ້ວກໍລາບ ແລ້ວກໍແລ້ວ ແກງເກິ່ງໆ ຊີມລືບອັນນີ້ນີ້ເດ້ ຄ້າງແລ້ວແມ ວາຍ ວາຍ ໂຕງົວເມືອປາແລ້ວ ວາຍ ວາຍ ໂຕງົວເມືອປາແລ້ວ ວາຍ. ມີດບໍ່ເຂົ້າເນາະ ເອົາມີດນ້ອຍ ບັດນັ້ນພໍ່ໄປເອົາ ໝ້ອຍຢູ່ເຊີ ຊິເດ້ ໝ້ອຍເດ້ ໝ້ອຍໄປຫຼິ້ນບຸນ ຕີນມັນເດ້ ຮະ ຕີນກໍຢູ່ລຸ່ມຫັ້ນເດ້ ນີ້ ຕີນກັບຫົວ ເອົາມາແລ້ວແມ່ ຊາມເຈົ້າກໍເອົາມາເຊີຊີ້ນເຈົ້າແລ້ວແມ່ ມີແຕ່ຊາມຂ້ອຍໝົດກໍອັນນີ້ ມາຕັດແບ່ງກັນ ແລ້ວກໍເຊີຊາມເພີຊາມມັນ ອັນນັ້ນ ແມ່ນຊາມຂ້ອຍໝົດກໍອັນນີ້ ຂ້ອຍເອົາໝົດກໍຍົກໄປແລ້ວກໍ ບໍ່ມີຊາມແລ້ວບໍ່ໄດ້ນຳໝູ່ແລ້ວ. ຕອນນີ້ກໍຄືພາກັນແບ່ງພູດໄດ໋ ຜູ້ໃດຊິເອົາຂາໜ້າ ຜູ້ໃດຊິເອົາຂາຫຼັງ ສັ່ງເອົາກໍຢ້ານອັນຫຼຸດລື່ນເດ້. ໂອ້ ກິນຍາກແທ້ ກິນໄດ້ບໍ່ ວັນນີ້ແບ່ງກັນລະ ໂຕນີ້ ໂຕເດີຂອງອາລາ ໂຕນີ້ຫວາ ຂອງອາລາ ອັນນີ້ຂອງອາລາ ອັນນີ້ຂອງອາວົງເນາະ ກໍຄືແບ່ງສອງພູດເນາະທຸກຄົນເນາະ. ແກງນະແມ່ນແນ່ ເດ້ ເອົານີ້ໄດ້ ແບ່ງພູດກັນ ກໍຄືຄ່າງົວໂຕນີ້ປະມານ ງົວໂຕນີ້ 3 ລ້ານປາຍເນາະທຸກຄົນເນາະ ແລ້ວກະຄ່າມາກະຊິມີສອງພູດ ມີອາກັບອາວເນາະທຸກຄົນ ເຊິ່ງເພິ່ນແບ່ງກັນ ໂຕນີ້ກໍຄືຊິຮູດເພຍເດ້ແບບນີ້ນະທຸກຄົນ. ລື່ນສ່ຳເດີກໍ ເບິ່ງໃຫ້ດູ ອ້າຍປາດໃຫ້ລື່ນໜ້ອຍໜຶ່ງເດີວ່າຊັ້ນ. ເດ້ ແກງເດ້ ແກງ ໂອ້ ເປັນຕາຢ້ານເນາະ ໄຊນີ້ເນາະ ຍົກຂຶ້ນມາລະ. ອັນນີ້ຊິເອົາໄປໄວ້ເຮືອນ ກໍໄດ້ເຮືອນ ຊ່າງເຮັດເນາະ ແຕ່ຢາກຫົວເດ້ທຸກຄົນ. ພະແນກແຕ່ລະພະແນກ ເມື່ອກີ້ນີ້ນ້ອງຢູ່ຊອຍຊີ້ນ ເຮົາກໍຄືຊິເຮັດລາບ ແລ້ວກໍຊິເຮັດປີ້ງນຳທຸກຄົນ. ມາເດີ ໄປເບິ່ງກັນເດີ ມາບອກເດີເນາະ ມື້ແລງຊິມາກັບໄປອັນມາເດີ ຕ້ອງລຸກເຂົ້າມາເນາະ ມື້ແລງເນາະ ເດີເນາະ ອາບນ້ຳແລ້ວເຮົາມາເນາະ. ແປດເອີຍ ຮະ ລືມຂ່າວແລ້ວ ແມ່ນວ່າເຮົາເມື່ອຍແລ້ວກໍຖ້າເຈົ້ານີ້ຕິ. ເຂົາແທງຄົນເຂົາເຊີຍ ແບ່ງກັນ ຫົວ ຕີນ ກະເພາະເດີ ກໍຕ້ອງເຄິ່ງຕໍ່ເຄິ່ງໄດ໋ ລື່ນກັນກໍຕ້ອງລື່ນໜ້ອຍໜຶ່ງໄດ໋. ເອີ ເອົາເລີຍ ປັນເລີຍ ເອົາເລີຍກໍ ເອົາເລີຍ ໃຫ້ລູກວົງວະ ເອີ ປັນກັນລະບໍ່ ເວົ້າຫຼິ້ນຊື່ ເຮົາກໍຊິລອງໃຈເບິ່ງກ່ອນວ່າຕິ. ລອງເບິ່ງວ່າເຈົ້າຊິມັກໃດບໍ່ ບໍ່ມັກໃດ. ເອີ ລຸງວົງກໍບໍ່ປານນັ້ນ ນຳກັນ ເດ້ໆ ລຸງວົງກໍບໍ່ປານນັ້ນດອກ ລຸງວົງພາກບໍ່ເຄິ່ງ ແຕ່ວ່າລຸງກໍບໍ່ໄດ້ມັກ ເອີ ແຕ່ວ່າພາກບໍ່ເຄິ່ງ ແຕ່ວ່າລຸງຊິເອົາຫຼາຍ. ແມ່ນວ່າຊິນະ ເອີ ລຸງກໍບໍ່ໄດ້ມັກໄດ້ ບໍ່ໄດ້ ລຸງຢ່າວ່າເຮງ ລຸງຫຼາຍ ເອີ ລຸງວ່າ ເບິ່ງເອົາເມືອກັນ ເອົາແຍກກ່ອນອີກເດ້ ແຍກກັນເອົາໃສ່ ປີ້ງແມ່ໂຕໃສ່ອ່ອນແຊບໆ ປີ້ງກິນດຽວນີ້ເດ້. ເອີ ປີ້ງເລີຍ ຢູ່ ອັນນີ້ຊິຟັກແກງ ມາ ຢູ່ເຊີ ມາເດີ. ພໍດີເລີຍ ກຳລັງປີ້ງສຸກຕອນນີ້ນະ ຄົວແລ້ວລະ ພໍດີເລີຍ ກຳລັງປີ້ງສຸກ. ຕອນນີ້ກໍຄືພາກັນຕັ້ງວົງແລ້ວເດ້ພີ່ນ້ອງ. ກິນບໍ່? ແຊບຂະໜາດ. ບໍ່ໄດ້ວ່າຖາມງົວມັນສຸກ ເອົາຕົ້ມຊີ້ນສຸກໆ ກັບຊີ້ນປີ້ງກັບແອນແມ່ ເລົ່າເນາະ ປີ້ງກັບອັນ ແດງສຸກ ອັນນີ້ກໍສຸກ ເພິ່ນລະວ່າຊີ້ນບໍ່ຍາກຫັ້ນນະ ເນື້ອປະຕູ ກິນເຂົ້າແວະອີກ. ອັນນີ້ບໍ່ກິນໂລດ ເພິ່ນກິນອັນນັ້ນ ເລືອດ ອັນນີ້ກໍຊີ້ນຕົ້ມ ນ້ຳຕົ້ມ ພຸ້ນນະ ແຊບແຮງພີ່ນ້ອງ. ເອົາເນາະ ແມ່ນເນາະ ເອີຍ ຊິມີອັນ ຊິມີເຈາະຊອຍຈຸ ແລ້ວກະຊີ້ນນ້ຳຕົກ. ມີເຫຼົ້າອ່ະ ມາແລ້ວ ມາຫາປະຕູ ບໍ່ມີນ້ຳກ້ອນ ເອົາເຫຼົ້າກໍໄດ້ ເອົາເຫຼົ້າເນາະ. ຈັ່ງຊີ້ໄດ໋ທຸກຄົນ ຂ້າງຫຼັງຄົວນະ ກິນແລ້ວ ຄົວແລ້ວກໍຕ້ອງກິນ ເພາະມັນຈຶ່ງຄື ແລ້ວເພິ່ນກໍຈຶ່ງວ່າ ເອີ ຈຶ່ງວ່າແບບໄດ້ລົມງົວແທ້ໆລະນະ ຄັນວ່າເຮົາຄົວລະ ເອີ ເຮົາຄົວລະ ເຮົາໄດ້ກິນຢູ່ຂ້າງຫຼັງຄົວຈັ່ງຊີ້ນະ ຄັນບໍ່ເຮັດຈັ່ງຊີ້ແມ່ນບໍ່ເຖິງ. ຈິງເຂົາບໍ່ຂົມຄັກ ຊອຍຈຸເຂົາວ່າ ຊອຍຈຸ ຢູ່ປ່ອງນະ ແລ້ວ ຊອຍຈຸ ຊອຍຈຸພີ່ນ້ອງ. ຂົມຫຼາຍຂາດໃສ່ນົວເດ້. ປີ້ງໄສ້ອ່ອນພີ່ນ້ອງ ໄສ້ອ່ອນຢູ່ໆ. ພະແນກປີ້ງ ອັນນັ້ນກໍຄືພະແນກກິນໄດ້ທາງນັ້ນນະພີ່ນ້ອງ. ເຫຼົ້າບົງຢາຊະອີກ ພໍດີຄັກແຫຼະເພິ່ນວ່າ. ທາງນັ້ນກໍມີຄົວຊ້ອມທາງນັ້ນນະ ກຳລັງຊ້ອມ ກຳລັງເລັມ. ບ້ານນີ້ມັນຮອດວັນທີ 15 ພຸ້ນນະ. ບອມ ຢູ່ ຮະ ອີບອມຊິມາ ບໍ່ມາ. ເຮົາກໍປີ້ງທາງນີ້ໃຫ້ເພິ່ນ ອັນນີ້ຊິປີ້ງໃສ່ກັບເພຍວ່າເພິ່ນເອີ້ນ ອັນນີ້ນະ ບີ. ເອີ ນ້ອຍມາແມ່ ກິນຢູ່ຈັ່ງຊີ້ເລີຍນະ. ພີ່ນ້ອງ ຢ່າເຮັດອັນນັ້ນແມ່. ມາເປັນໂທລະສັບເອົາມາ. ຫາຍເຕະເອົາເທົ່າເດ້ ມີວິດີໂອເດ້. ເຂົ້າຮ້ອນໆ ມັນມືດນະ ແຕ່ວ່າມືດເລີຍພີ່ນ້ອງ ເບິ່ງຢູ່ກ້ອງໂຄດແຈ້ງເລີຍເນາະ ເວລາເນາະ ແຕ່ວ່າຕົວຈິງຫັ້ນນະ ຈະຕິຕົກຈົກຕາກັນລະ. ກິນເລີຍແບບ ສະບາຍດີ. ກິນບໍ່ມ່ວຍ ແມ່ນຫຍັງ ໄປອັນ ເຂົ້າກັນເຈລາບ ຂ້າລາບ ຂ້າເອັນລາບແລ້ວ ເອົາລາບ ໄປຊິມຫົວມັນ ກິນໄດ້ບໍ່? ກິນໄດ້ບໍ່? ງົວຈົນເດືອນງົວ ບໍ່ຍາກເດ້ ຍັງບໍ່ໄດ້ເລີຍງົວ ບໍ່ຍາກເລີຍ ອາຍຸສັນຍາບໍ່ໄດ້. ພີ່ນ້ອງ ຕອນນີ້ນ້ອງຢູກໍຄືກັບມາຮອດເຮືອນແລ້ວເນາະ ແລ້ວກະເພິ່ນກະເຮັດລາບ ກະເຮັດຈຸ່ມ ແລ້ວກະເຮັດອີ່ຫຍັງເກາະ ບໍ່ແມ່ນຈຸ່ມ ພັນຊອຍຈຸຫັ້ນນະທຸກຄົນ ກໍຄືນ້ຳຕົກ ແມ່ນ ປີ້ງນ້ຳຕົກ ແລ້ວກະຊອຍຈຸ ໂອ້ ຫຼາຍອັນຫຼາຍແນວ. ແລ້ວກະຄລິບນີ້ເນາະທຸກຄົນ ນ້ອງຢູກໍຊິລາທຸກຄົນໄປກ່ອນ ກໍຄືມື້ນີ້ເຮົາພາກັນໄປລົມງົວເນາະ ງົວກໍປະມານ 3 ລ້ານ 5 ໂຕນັ້ນເນາະທຸກຄົນ 3 ລ້ານ 5 ມາແບ່ງກັນສອງພູດ ກໍຄືມີອາກັບອາວເອົາເນາະທຸກຄົນເນາະ ພູດໜຶ່ງຕົກຢູ່ຄົນລະ 1,750,000 ຖ້າເປັນເງິນບາດກະພູດໜຶ່ງແມ່ນ 2,500 ຫາ 600 ເນາະທຸກຄົນເນາະ ຕໍ່ພູດໜຶ່ງກໍຖືວ່າໄດ້ຫຼາຍຢູ່ເນາະທຸກຄົນເນາະ. ກໍເພາະວ່າອັນຊ່ວງນີ້ເນື້ອງົວກໍແພງເກີນໄປເດ້ ຄັນວ່າເຮົາໄປຊື້ຫັ້ນກະ ໂອ້ ເກືອບເປັນ 2 ລ້ານອັບພຸ້ນໄດ໋ຫັ້ນນະ 2-3 ລ້ານອັບພຸ້ນ ເພາະມັນໄດ້ກະດູກ ແລ້ວກະໄດ້ຊີ້ນ ແລ້ວກະໄດ້ເພຍ ອັນນີ້ຄົບເລີຍຫັ້ນນະ ມັນກໍເລີຍຊິແພງຢູ່ໜ້ອຍໜຶ່ງຫັ້ນນະທຸກຄົນ. ໂອເຄ ບໍ່ສະບາຍ ກະອາກາດປ່ຽນລະປ່ຽນໄປນຳໂລດທຸກຄົນ ມື້ນີ້ຝົນຕົກ ກໍຄືແບບຕົກແລ້ວເຮົາໄປແຂ່ງຝົນຫັ້ນນະ ແລ້ວກໍເປັນໂລດແຫຼະ. ກະຄລິບນີ້ນ້ອງຢູກໍຊິລາທຸກຄົນໄປກ່ອນເດີເນາະ ສຳລັບວິດີໂອນີ້ຂໍຝາກທຸກຄົນກົດໄລ ກົດແຊ ກົດໄຄ ເພື່ອເປັນກຳລັງໃຈໃຫ້ເຮົາເດີ ກັບສາມແມ່ລູກນັ່ງເຝົ້າຢູ່ນີ້ ລາໄປກ່ອນເນາະ ບາຍບາຍ ຕານີ້ລອຍໆໄດ້ຕານີ້ ບາຍບາຍ ພີ່ນ້ອງ.